ຮະ ອີກສາມມື້ເສັງ ຕາຍຄັກບົດຮຽນ. ຍັງບໍ່ໄດ້ຮຽນ. ລາໄປໂຮງຮຽນ. ທີ 5 ນະວະນິຍາຍ ເສັ້ນທາງແຫ່ງຊີວິດ. ວ້າວ. ຊື່ວ່າພຽງຄວາມ ເຮົາກໍລົງທຶນຈຳ ແມ່ຊື່ວ່ານາງວາລາ ຈັນທະວີ ເຮືອນພະວັນ ມີອ້າຍນ້ອງສີ່ຄົນ ເປັນນ້ອງລາວເມືອ ແລະ ອາຍຸ 5 ຂວບ ພໍ່ຂອງເພິ່ນ ຖືກທະຫານລາວລົງທຶນພະລາວຽກເຈົ້າຈັບຄຸກທີ່ເມືອງໜອງແຮ ແລ້ວຂໍເວົ້າຫາແມ່ ແມ່ຄືພາອັກເລີຍ ແມ່ຄື ອັນນັ້ນຈັບຄຸກ. ສອງແມ່ລູກໄດ້ຢູ່ທີ່ບ້ານຊົນເຜົ່າມົ້ງແຫ່ງໜຶ່ງ. ໂອ້ ແສບຕາ ອີ່ຫຍັງວະ ປຶ້ມ. ວ່າລຳບາກເນາະ. ຢູ່ຂົງເຂດປົດປ່ອຍນີ້ ຕອບກັນສາມເລີຍ ບໍ່ຢູ່ເບິ່ງໜ້າເວັບເຟສ ຢູ່ເຂດປົດປ່ອຍ. ຢູ່ເຂດປົດປ່ອຍມີໂຮງຮຽນຫຼາຍທີ່ສຸດໃນລັດເຊຍ. ຈຶ່ງ ໂອ້ຍ ຍັງລ້າງຖ້ວຍແດ່. ກະແຈເປັນຫຍັງ? ເປັນກິນຢູ່ຫວາ?